ບາຍດີອ້າຍນ້ອງໝູ່ເພື່ອນທຸກຄົນ. ມື້ນີ້ເຮົາກໍນອນເບິ່ງໄລຟ໌ສົດຢູ່ດີເນາະ ເຫັນປ້າ ເຫັນອ້າຍບອຍກິສັນ ປ້າ ຈັບເງິນແຈກບັກຫຼາຍໜຶ່ງ. ເຮົາໄປມາແລ້ວເທື່ອໜຶ່ງເນາະ ໄປຕອນສວຍບໍ່ເຫັນເນາະ ປ້າ ບັດນີ້ມາຕອນຄ່ຳເລີຍເນາະ. ໂອ້ ພໍແຕ່ມາຮອດ ປ້າ ຄົນຫຼາຍຄືເກົ່າເນາະ ຕອນຄ່ຳຕອນສວຍຄົນຫຼາຍຄືດຽວ ໂຄດແໜ້ນ. ບັດນີ້ເຮົາກໍຈະມາຕາມຫາຮ້ານບູດພໍ່ຄ້າຫຼໍ່ເລີຍເນາະ ຈັກແມ່ນຢູ່ກະເລີ ເຮົາກໍບໍ່ຮູ້ເລີຍ. ມາມື້ສວຍຊອກເບິດມື້ບໍ່ເຫັນ ມາຕອນຄ່ຳອີກເນາະ. ໂອ້ ທາງຂຶ້ນທາງລົງ ປ້າ ທາງໄປຮ້ານບູດພໍ່ຄ້າຫຼໍ່ ປຶ ໂຄດຫຼາຍໂຄດແໜ້ນ. ຄົນລະແມ່ນບໍ່ໃຫ້ເວົ້າ ກໍລະແມ່ນບໍ່ຢາກເວົ້າປານໃດເດ້ຄົນນະ. ປ້າ ທາງໄປຮ້ານບູດພໍ່ຄ້າຫຼໍ່ຫຼາຍແຮງເນາະ ວ່າແຕ່ມາຮອດ ໂອ້ ນີ້ແຫຼະ ນີ້ແຫຼະ ປ້າ ຄົນບັກຫຼາຍ. ແຖວນີ້ແຫຼະ ແຖວນີ້ແຫຼະ ໄດ້ຍິນສຽງອ້າຍບອຍເອີ້ນແກກໆໆໆຢູ່ແຖວນີ້. ໂອ້ ພໍແຕ່ມາຮອດຄົນຫຼາຍແຮງເນາະ ເຂົ້າເຄີບໍ່ໄດ້ເລີຍເນາະ. ໂອ້ ເປັນປຸ້ມນີ້ ແຕ່ວ່າເຮົາຈະເຂົ້າໄປໃຫ້ໄດ້ເນາະ. ປ້າ ຈັງຫວະນີ້ແມ່ງ ແມ່ງ ແມ່ງ ໂອ້ ຄົນແມ່ງໂຄດຫຼາຍເປັນປຸ້ມ. ປ້າ ເຮົາກໍເຂົ້າມາເນາະ ນີ້ ນີ້ ໂອ້ ອັນນີ້ແມ່ນນ້ອງຫຍັງເນາະ ນ້ອງຈຽງບໍ່ເນາະ. ປ້າ ປ້າ ອີກາສະລອງ ອີກາສະລອງ ຈັບໄມພູດຢູ່ຫັ້ນຜູ້ດຽວເລີຍເນາະຕອນນີ້. ອໍ ຄົນຫຼາຍແຮງເນາະ. ອໍ ນີ້ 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 ພະເອກຂອງເຮົາເຕັ້ນໃຫ້ເບິ່ງເນາະ ແປບ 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 ແປບ. ອໍ ຈັງຫວະນີ້ເນາະ ເປົ້າ ເຮົາກໍເລີຍຊິຈັດກັບກ້ອງສຸ່ມເລີຍເນາະ ໄດ້ຈ່າຍເງິນໄປເນາະ. ເອົາມາ ເອົາມາ ສອງກ້ອງເນາະ. ນີ້ ພໍແຕ່ມາຮອດເນາະ ເປົ້າ ລຸ້ນ ລຸ້ນ ລຸ້ນ. ຈັງຫວະນີ້ເຮົາກໍຕື່ນເຕັ້ນແຮງເນາະ ວ່າຈະໄດ້ໄອໂຟນເນາະ ປືດອອກມາ ປືດອອກມາ ແຮງແທ້ແຮງວ່າບໍ່ມີຫຍັງ. ແອວ ໃຫ້ທ່ານໂຊກດີ ມາເບິ່ງວິນາທີໂຄດຕື່ນເຕັ້ນເນາະ. ຄິດວ່າແຕກອີກແລ້ວເນາະ 100 ລ້ານເນາະ. ອຸ້ຍ ຍັງບໍ່ແຕກເນາະ ຕົກໃຈໝົດ ອີກາສະລອງເວົ້າ ຮ່າ. ການເຮັດວຽກຂອງເພິ່ນບໍ່ແມ່ນງ່າຍເນາະ. ນີ້ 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 ການເອັນເຕີເທນຄົນເບິ່ງເນາະ. ປໍ ອີກາສະລອງ ແອວດີເກີນ ອີກາສະລອງ ບໍ່ແມ່ນງ່າຍຈຸເຈົ້າເອີຍ. ກ່ອນເພິ່ນຈະໄດ້ມາເປັນລະບົບສ່ຳນີ້ ເບິ່ງຄວາມຕັ້ງໃຈຂອງພະນັກງານແຕ່ລະຄົນບໍ່ແມ່ນງ່າຍ ເຮັດວຽກເອົາແທ້ເອົາວ່າຈົນບໍ່ມີເວລາຮອດກິນເຂົ້າ. ເບິ່ງແຕ່ສະພາບແຕ່ລະຄົນຫັ້ນນະ ເຂົ້າແລ້ວແມ່ນໄດ້ໄປລີ້ກິນຢູ່ຫຼັງກ້ອງພຸ້ນ. ໂອ້ ໂຄດເກັ່ງ ໂຄດມີຄວາມຕັ້ງໃຈເນາະທີມງານນີ້. ນີ້ແຫຼະທີ່ມາຂອງຄຳວ່າພໍ່ຄ້າຫຼໍ່ບອກຕໍ່ ໂຄດຫວານຈຽບ. ນີ້ ບັດນີ້ເພິ່ນກໍໄດ້ມາເປີດຂາເນາະ ໂຊສະລິບແດງໄປໜຶ່ງທີເນາະ ເອັນເຕີເທນຄົນດູໃນໄລຟ໌ສົດເນາະ. ໂອ້ຍ ວ່າລະບົບການທຳງານຂອງເພິ່ນແມ່ນຍອດຢ້ຽມສຸດໆ. ບໍ່ໄດ້ຫຍັງ ແຕ່ບໍ່ເສຍໃຈເນາະ ຄ່ອຍມາເບິ່ງເອົາບົດຮຽນ ເອົາປະສົບການເນາະ. ເບິ່ງພະນັກງານຂອງເພິ່ນເນາະ ມີຄວາມຕັ້ງໃຈເຮັດວຽກຫຼາຍເນາະ. ປ້າ ສ່ວນລູກຄ້າຂອງເພິ່ນຫັ້ນນະ ຫຼາຍແທ້ຫຼາຍວ່າ ຈຸເຈົ້າເປັນປຸ້ມ. ບັດນີ້ຂ້ອຍກໍໄດ້ໄປເລາະບ່ອນອື່ນເນາະ. ປ້າ ຜູ້ສາວມາເລາະເນາະ ບັດນີ້ຈະມາຂີ່ລົດຊິງໃຫ້ໄດ້ເດ້ບັດນີ້ນະ. ມື້ສວຍຫັ້ນບໍ່ໄດ້ຂີ່ກັນ ແລ້ວແມ່ນຍອມ ຄົນຫຼາຍແທ້ຫຼາຍວ່າ. ນີ້ ຫຼັງຈາກທີ່ເຮົາມາເນາະ ຕອນນີ້ຍັງບໍ່ໄດ້ຂີ່ເນາະ ແຕ່ວ່າເຮົາໄປຊື້ປີ້ມາແລ້ວເນາະ. ໂອ້ຍ ກຽມຂີ່ໄດ້ຄັນໜຶ່ງ ຕັ້ງວ່າ 40,000 ເງິນກີບພຸ້ນນະ. ບາດນີ້ຮອດທີ່ເຮົາຂຶ້ນລົດແລ້ວເນາະ. ໂອ້ ອຸ້ຍ ຄວາມຝັນມາແຕ່ນ້ອຍ. ທຸຍ ເວົ້າປານກູບໍ່ເຄີຍຂີ່ຈັກເທື່ອນີ້ ຄວາຍມຶງເອີຍ. ມາບັດນີ້ນະ ຕິດຈັກ ຄວາຍນີ້ ລົດແບນເພິ່ນເລີຍຊິເລັ່ງເປັນແນວນັ້ນ. ມາຈັງຫວະນີ້ກໍໄດ້ຂັບເນາະ ຂັບທຳມະດາເນາະ ລ້ຽວຊ້າຍລ້ຽວຂວາ ລ້ຽວໜ້າລ້ຽວຫຼັງ ແອ່ນ ເລັ່ງໄປເລັ່ງມາເນາະ. ຫຸຍ ຊໍ່ຕາມສາວລາວສູງກໍບໍ່ເຫັນເນາະ. ອຸ້ຍ ຈັກໄປຢູ່ໃສ.